ມາ ບ່າວຕຸນມາ ສະບາຍດີເຈົ້າ. ເອີຍເນາະ ຖອຍມາ ຖອຍມາ. ເອົາ ພີ່ນ້ອງເນາະ ໃຫ້ເຂົາກວດອັນນັ້ນເລີຍ. ໄດ້ຢູ່ດອກ ໄດ້ບໍ່ລະ ໄດ້ບໍ່? ໂອ້ ບໍ່ເວົ້າເລີຍຕຸ້ຍ. ເຊົາກ່ອນເດີ ເຊົາ ເຊົາລື ເຊົາລື. ແດງເດືອດເດ້ຕິ. ໂອ້ ເອົາ ເລີຍເນາະ ຈ້າງມາໃນລາຄາ 500,000 ເພິ່ນບໍ່ສາມາດຖອດຕໍໄມ້ຕໍນີ້ອອກໃຫ້ໄດ້ເນາະ ກໍເລີຍໃຊ້ວິທີແບບບ້ານເຮົາດັ້ງເດີມເນາະ ລຸ້ນຜູ້ເຖົ້າ ປູ່ສັງກະສາ ຍ່າສັງກະສີເຮົາພຸ້ນແຫຼະ ພີ່ນ້ອງເນາະ. ເຜົາຕໍໄມ້ອອກ ພີ່ນ້ອງເນາະ ເຜົາອອກຊີ້ກໍດີຄືກັນ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ ມາອັບເດດເນາະ ເດີ່ນສວນ ເດີ່ນບ້ານນ້ອງໃຈດີເພິ່ນ ພີ່ນ້ອງເນາະ ທີ່ວ່າປັບຖອດດິນມື້ຄືນນີ້ແບບເລັ່ງດ່ວນ ພີ່ນ້ອງເນາະ ແບບສາຍຟ້າແລບເນາະ. ໂອ້ ໄດ້ລາຄາໃນ 500,000 ກໍດີອົກດີໃຈ ພີ່ນ້ອງເນາະ ກໍຖືວ່າຄຸ້ມເນາະ. ແຕ່ວ່າເພິ່ນປັບແທ້ໆນີ້ປະມານລ້ານພຸ້ນເດ້ ພີ່ນ້ອງ ຈັງເປັນລ້ານໜຶ່ງ ຫຼື 2 ລ້ານ ຫຼື ລ້ານຫ້າເນາະ. ເອົາ ນ້ອງເພິ່ນ ເອົາ ຂຸດດິນກໍພໍຢູ່ ພີ່ນ້ອງເນາະ ເພິ່ນບໍ່ໃສ່ໝວກ ກໍເລີຍໃຫ້ນ້ອງເພິ່ນໄປຫາໝວກມາໃສ່ກ່ອນ ມັນແດດເນາະ ອາກາດກໍຄ່ອນຂ້າງຮ້ອນແດ່ເດີມື້ນີ້ເດີເນາະ. ຈັກຊິໄດ້ເທົ່າໃດ. ເອົາ ກ່ອນອື່ນ ພີ່ນ້ອງເນາະ ຖ້າວ່າເພິ່ນກໍໄດ້ ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ໂຕ ທາງອ້າຍເພິ່ນພາກັນໃສ່ແຕ່ເຊົ້າໆພຸ້ນໃດ໋ນີ້ເນາະ. ມາເບິ່ງກ່ອນພີ່ນ້ອງເນາະ ພີ້ ລາວສັບອອກຈົນຮອດພີ້ເນາະ. ລະວັງຖືກທໍ່ນ້ຳເດີ ເອົາ ຄ່ອຍຍູ້ເອົາເດີ ອຶບ ນັ້ນເດ້ ເອົາ ຮຶບ ອຶບ ອຶບ ລະວັງ ລະວັງ ເອົາ ເອົາ ໃຫ້ນ້ອງໃຈດີຊວນຂຶ້ນ ໄດ້ຢູ່ບໍ່ ເປັນຢູ່ບໍ່? ຮຶບ ສະບາຍດີໄດ້ເດີ ໂດຍ ໂດຍ ສະບາຍດີທັງນ້ອງໃຈດີເນາະ ພາກັນໃສ່ແຕ່ເຊົ້າໆພຸ້ນເນາະນີ້ເນາະ. ເອົາ ຄ່ອຍເຮັດໄປເນາະ ມັນແດດເປັນຫຍັງກະເຊົາອິດເຊົາເມື່ອຍກ່ອນກະໄດ້ເນາະ ຖ້າມັນແດດແຮງ. ອັນຍັງບໍ່ປານໃດ ຫາກະ 10 ໂມງພີ່ນ້ອງເນາະ. ເອົາ ເອົາ ຊ່ອຍກັນເບິ່ງກ່ອນ. ຂ້ອຍກໍວ່າຂ້ອຍຜູ້ໜຶ່ງນະ ສັບດິນນີ້ ຂ້ອຍກໍວ່າຂ້ອຍຜູ້ໜຶ່ງນະ ອາຊີບເກົ່າເຮົາແຫຼະນີ້ຮະເນາະ. ໃສ່ລະ ຕິດໄມ້ແດ່ ເອົາເນາະ ພຸ້ນນະ ທາງນັ້ນກໍໝັ້ງນັ້ນຢູ່ ອັນນີ້ເອົາອອກໝົດເລີຍເນາະ. ອາຊີບເກົ່າເຂົາໄດ້ນີ້ ຄືຢູ່ບໍ່ຫັ້ນນະ? ພໍກ່ອນເນາະ. ເອົ້າ ຂ້ອຍວ່ານີ້ນະ ມັນເຕັມ. ອຶບ ອຶບ ເດີ ມັນຕ້ອງໃສ່ພຸ້ນ. ນີ້ ໃສ່ເລີຍລະ ໃສ່ເລີຍ. ຮ້ອນແດດຢູ່ເນາະ ຄົນນະບໍ່ແດດ ຂ້ອຍຢ້ານໂທລະສັບຂ້ອຍ ຢ້ານດຳ. ບໍ່ ອ້າຍບໍ່ໄດ້ຢ້ານດຳ ແຕ່ຂ້ອຍຢ້ານດຳ. ເຈົ້າຢ້ານດຳ ທຳມະດາແຫຼະ ປຶກສາແລ້ວ ບໍ່ດຳແຫຼະ ເຈົ້າຄົນຂາວບໍ່ດຳດອກເນາະ. ດຳ. ເອົາ ດຽວຊິຊ່ອຍເພິ່ນຂຸດຈັກເລັກຈັກນ້ອຍ. ພຸ້ນເດີ ອ້າຍເອົາໄປໃສ່ພຸ້ນເດີ. ເອົາ ໄປຈັດການເລີຍບາດນີ້ ດຽວຊິຂຸດຊ່ອຍມື້ນີ້. ນີ້ກະເອົາອອກ. ເມື່ອຍບໍ່? ອັນນີ້ກະສັບອອກບໍ່ລະ? ມັນໄດ້ບໍ່? ມັນສັບບໍ່ໄດ້. ໃສ່ ມາ ອ້າຍ ຖ້າຢູ່ໂລດ ດຽວນ້ອງຊິຊ່ອຍຂຸດກັບນ້ອງໃຈດີເພິ່ນ. ອຶບ ອຶບ ໂອ້ ຂ້ອຍບໍ່ກ້າເຂົ້າໃກ້ໄດ້ແລ້ວນີ້. ນ້ອຍເຖິງ. ອຶບ ໂອ້ຍ ກໍໄດ້ສີ່ລົດພີ່ນ້ອງເນາະ ກຳລັງງາມໆເນາະ. ມາ ບ່າວຕຸນມາ ສະບາຍດີເຈົ້າ. ເອີຍເນາະ ຖອຍມາ ອ້າຍ ຖອຍມາ. ລຸກກໍບໍ່ໄດ້ເນາະ. ຈະນອນກໍເຈັບເລີຍ ນອນຈົນລຸກບໍ່ໄດ້. ເອົ້າ ເອົ້າ ບາດນີ້ ແມ່ນແລ້ວ ມັນຢາກຕ່ຳເດ້ບ່າວຕູນ. ຂ້ອຍແນມວ່າມັນຊິໂອເຄກວ່າຫຼືແນວໃດ ເບິ່ງນຳກັນຫັ້ນແຫຼະເນາະ. ວ້າໂທ້ ເອົາໂທລະສັບເຂົ້າຮົ່ມກ່ອນເດີ. ບໍ່ໄຫວແລ້ວຕິ ຢາກຮ້ອນນະ. ນີ້ມາຄືອັນເດີມ ເນາະ ປ່ຽນມຸມໃຫ້ລຸງໜ້ອຍໜຶ່ງພີ່ນ້ອງເນາະ. ໂທລະສັບຮ້ອນ ຈັກຊິໄດ້ເທົ່າໃດ. ອຶບ ເດ້ບາດນີ້ເນາະ ມາຕຸ່ມເດ້ນີ້ເນາະ. ເອົາ ໃຫ້ອ້າຍເພິ່ນລັງສັນເອົາໂລດໄດ໋ ວ່າຊິເອົາຮອດໃສຫັ້ນນະ. ພໍກ່ອນ. ພຸ້ນນີ້ກຸ້ມໆບໍ່? ສະບາຍດີເດີ ສະບາຍດີ ສະບາຍດີຈ້າ. ເບິ່ງ ຂ້ອຍຊິຍົກເບິ່ງ. ໄດ້ບໍ່ ໄດ້ບໍ່? ມັນບໍ່ຫຼາຍໂພດດອກ. ວ້າ ຄືມັນໜັກແທ້. ວ້າ ຮ້ອນ ເຕົາລື ວ້າ ຫາກໍມາແຕ່ໂຮງຮຽນ ພີ່ນ້ອງນັກຮຽນກໍໄດ້. ຈັກໂມງເລີຍນີ້? 10 ໂມງນະ. ຮ້ອນເນາະ. ນີ້ສ່ອງໃສ່ຕາເວັນເນາະ ພີ່ນ້ອງເນາະ. ພີ້ ຫຍັບມາພີ້ລະ. ນີ້ແຫຼະ. ເອົາບັດນີ້ ບັດນີ້ໃຫ້ພໍ່ເຈົ້າປັບໃຫ້. ຄ່ອຍສັບໄປ. ອຶບ ກະດົງ. ຮຶບ ເຮີ້ຍ ຮ້ອນ ຮ້ອນ ຮ້ອນ. ເນາະ ພີ່ນ້ອງເນາະ ໃຈເຂົາປວດອັນນັ້ນເລີຍ ໄດ້ຢູ່ດອກ. ໄດ້ບໍ່ລະ ໄດ້ບໍ່? ໂອ້ ມັນໜັກແລ້ວ. ຮ້ອນຫຼາຍ. ຂຸດຊ່ອຍນ້ອງອີກຈັກເລັກຈັກນ້ອຍກ່ອນພີ່ນ້ອງເນາະ. ເຕີມຫຍັງ? ບໍ່ຮູ້. ເທົ່າໃດນີ້ ປັບນີ້? 500,000 ມື້ຄືນນີ້ 500,000 ໂດຍ ອັນປະຖ້ວຍສຸກີ້ນັ້ນກໍບໍ່ທັນເນາະ ກິນນັ້ນກໍບໍ່ໝົດ ໃຫ້ກິນຢ່າງເຫັນ ເຮົາກໍເປັນວ່າເຮົາໄປບອກເຫັນລົດຈະຄວັກມາເລີຍ ຄືມັນຕັ້ງໃຈວ່າໄປບອກເຂົາວ່າເຂົາຈະໄດ້ 2 ລ້ານ ຮຶບ ມັນແພງຕິ. ອັນນີ້ຄືວ່າເພິ່ນກໍລອຍເຮັດເອົາເງິນເຂົ້າກະເປົາເຈົ້າຂອງຫັ້ນນະ. ໂອ້ ເຮົາເວົ້າໄປນີ້ຫົວໜ້າລາວເຫັນລາວຊິບໍ່ຮ້າຍບໍ່ເນາະ. ລາວຢ້ານຫົວໜ້າລາວມາເດ້. ຮຶບ ລອງໃຫ້ຕິ ຖືມາລະເບີດຕິ. ລອງມາລະເບີດເດີ. ໂອ້ ບໍ່ເວົ້າເລີຍຕຸ້ຍ. ເຮົາກ່ອນເດີ ຮຶບ ໂອ້ ຄັກເລີຍຕຸ້ຍ. ຂ້ອຍກິນນ້ຳກ່ອນເລີຍ. ກະເຕົາ ເຕົາລື ເຕົາລື. ແລ້ວກະຊິມຄ່ຳໜ້ອຍໜຶ່ງ ຈັ່ງວ່າໃຫ້ເພິ່ນມາສະເອົາ ສະໃຫ້ມັນສະໝ່ຳສະເໝີກັນ ແນວໃດແນວມັນງາມໃນຫູໃນຕາ ໃສ່ມາໂລດອ້າຍ. ຢ່າໄປ ກູຊ່ອຍບັກຫຼ້າໄປ ຂຶ້ນໄປຖ້າພຸ້ນເດີ ປົ່ມພຸ້ນເດີ. ແດງເດືອດເດ້ຕິ. ບໍ່ຕ້ອງຫຼອກ. ເອົາໃຫ້ພໍ່ເຈົ້ານຳ. ຂອບໃຈເດີ. ອອກໄດ້ ໄປເດ້ນາຍ ໄປເດ້. ກ່ອນ ພໍ່ຈະເອົາອັນເງົາອອກນີ້. ເງົາກ້ວຍບໍ່? ຂ້ອຍສັບໄປມັນບໍ່ເຂົ້າເດ້ຕຸ້ຍ ຂ້ອຍສັບໄປມັນບໍ່ເຂົ້າ. ໂອ້ຍ ຫັ້ນແດ່ລະເປົ່ານີ້. ໂອເຄ ຂອບໃຈ. ເປີດບາດດຽວໝົດຝາມັນ. ບູ້ບາດເຢັນເນາະ. ໂອ້ ລະມັນບໍ່ໄດ້ເປື້ອນເນາະ. ໄປຖາມຕູນຢູ່ໄດ້ນີ້ນະ. ໄປມາໂກະຊວນຕອນນັ້ນ ໄອ້ຊວນຕະກີ້. ເລື່ອງງົບທີ່ເຫຼືອຊຸມເຈົ້ານະເຮັດໄດ້. ກໍບໍ່ຮູ້ວ່າຊິເອົາໃນສ່ວນໃດ ເພາະວ່າມັນມີຈຳກັດ ຄືຮູ້ນະ ບໍ່ຍາວເອີຍ. ຈຳກັດແບບໃດ? ເອົ້າ ມັນບໍ່ພໍວ່າຊິໄດ້ເຄື່ອງເຮືອນນະ ມັນມີຢູ່ເທົ່າໃດນຳບໍ່ເພິ່ງ. ມື້ວານນີ້ທີແລກເຂົາແຈ້ງໄປ 3 ລ້ານນຳລາວ. ໂດຍ ນຳຂ້ອຍຕອນນີ້ເຫຼືອຢູ່ 2 ລ້ານ 5 ໂດຍ. ເຫຼືອຢູ່ 2 ລ້ານ 5 ແລ້ວລວມທັງເບິດມັນກໍຊິເຫຼືອຢູ່ປະມານ ທີແລກລວມມື້ວານນີ້ນັ້ນ 12 ເນາະ. ໂດຍ. ລວມທັງຂອງບ່າວບຸນລົດປ່ານຳ. ແຕ່ມື້ນີ້ລາວຈ່າຍໄປມື້ວານນີ້ 500,000. 11 ລ້ານ ເອົາປູນີ້ ເອົາ ເອົາປືນປະ ເອົາປະນະ ປູແອມຄື ອະປຸຍ. ເບິ່ງແລ້ວບ່າວຕູນເຂົ້າໃກ້ ຈົກຮ້ອນນະ. ມັນປືນນີ້ນະ ກູຕະເມົາເດ້ກະປືນນີ້. ໂອ້ ກະເຈີ. ເອົາເນາະ. ເຈີປະ ປະ ປະ. ສະບາຍດີເດີ ອັນລາວຊື່ຫຍັງເກາະ ແມ່ເຈົ້າ? ແມ່ລີເນາະ. ເອົາ ດຶກ ດຶກເອີຍ ດຶກ. ໃກ້ແລ້ວເນາະ. ໂອເຄ ໄດ້ລະ ໄດ້ບໍ່? ເອົາໄປຢາກ ໄປຢາກກັນພວກ. ໂອ້ ລົມ ລໍ້ບໍ່ມີລົມຕົວນີ້ເນາະ. ຕົກລະ ຕົກໄດ້ເດ້ ຕົກລະ. ເອົາ ອັນພັກກ່ອນກໍໄດ້ນ້ອງໃຈດີເນາະ ໃຫ້ອັນບ່າວຍາວເພິ່ນກົນຮາກກ້ວຍກັບໜຽວ ບໍ່ແມ່ນຮາກ ບໍ່ແມ່ນແຂງເດ້. ເບິ່ງລໍ້ນີ້ນະ ສັບແລ້ວມັນຢູ່ຈຶກໂລດ. ຢ່າໄດ້ ເອີຍ ອອກບໍ່ໄດ້ກໍໄດ້. ສັບຜ້າລົງເລີຍຕຸ ສັບຜ້າລົງເລີຍເດ້ ສັບຜ້າກາງໂລດ. ເອີຍ ເອີຍ ໂອ້ຍ ບໍ່ເປັນອັນນີ້ຮະ ຄ່ອຍໆ ບໍ່ຕ້ອງໃຊ້ແຮງຫຼາຍ. ຈັບໄປແມ່ນ້ອງໃຈດີຫັ້ນນະ ຊັ້ນແຫຼະຕຸເອີຍ. ໂອ້ຍ ຕຳບັກສິບໃຫ້ລາວດີກວ່ານີ້ຮະ. ເຈົ້າເອີ້ນວ່າລາວຕູ້ບໍ່? ປ້າ ແຂງແຮງ ບ່າວຍາວ. ຫັ້ນນະ ຄື ສັບຜ້າໂລດ. ນີ້ແຫຼະ ວ່ານີ້ກໍໄວ້ເຂົາເກາະໃຫ້ເນາະ. ໂອ້ ຄົນສູງຍາວແຮງ ຄົນສູງຍາວເນາະ. ໂອ້ຍ ແຮງຫຼາຍບໍ່? ແຮງຫຼາຍ ຜູ້ສາວກໍມັກເລີຍຄົນສູງ. ອັນນີ້ ໃຈເນາະ. ໂອ້ຍເນາະ ເວົ້າແທງໃຈດຳບ່າວຕູນເດ້. ເວົ້າໃຫ້ຕອນເມຍເຮົາຢູ່ນະ. ເປັນໄດຕູ້ ເມຍຢູ່ນີ້? ຢູ່ຍາກເລີຍຂ້ອຍບາດ ຢູ່ຍາກເລີຍ. ເນາະ. ຄົນສູງຍາວຜູ້ສາວກໍມັກ. ລາວຈັ່ງຊິບໍ່ໃຫ້ໄປທາງໃດແລ້ວບາດ. ເປັນ ເອົາແມ່ບ່າວຕູນຄົນລະຮາກຮະ ຄົນລະຮາກ ເອົາເບິ່ງແມ່. ຕົວແລງໆ ຕົວແລງໆບໍ່? ນອນເສັ້ນ ເລະເຂົ້າແລ້ວຂ້ອຍນີ້. ໂອ້ຍ ຊ່ວງນີ້ແນ່ ການເຢັນແລ້ວກໍບໍ່ຮ້ອນປານໃດ. ງັດ ງັດຕູ້ງັດ. ຮາກກ້ວຍແນ່ນອນ ໜຽວເດ້. ຂ້ອຍສັບແລ້ວ ບາດໜຶ່ງຂ້ອຍປະເລີຍວະ. ມາຄຸກຄີມາເພື່ອ ແໜ້ນນະ. ຂ້ອຍວ່າຂຸດດິນດີກວ່າວະ ອາຊີບຂ້ອຍວະ. ເຈົ້າກໍເວົ້າຊັ້ນວ່າເຈົ້າກໍໄດ້. ຂ້ອຍເດີ ຂ້ອຍເດີ. ໄດ້ແລ້ວເປະ. ໂອເຄ. ເບິ່ງເດ້ ມັນເປັນເຮືອນໂລດ. ຈົກລະຫັກໄອ້ຕູ້. ໂອ້ ໂອ້ໂຫ ຈະຂາດເຄິ່ງເນາະ. ໂອ້ຍ ເຈັບຕີນເດ້. ຂໍໂທດຂໍອະໄພພີ່ນ້ອງເນາະ. ໂທ້ ຮ້ອນເນາະ ກະເຕົາລື. ໂອ້ຍ ເອົາໄປຂຸດຄະນາຢູ່ເຮືອນເດ້ເນາະ. ຄະນາຢູ່ເຮືອນ. ເອົາຢູ່ຕີນບ້ານນະຕູ້. ຄະນາຕີນບ້ານ. ຂ້ອຍເສຍຈົກເດ້. ຂ້ອຍຢ້ານແຂ້ວມັນໄປສັບຮາກກ້ວຍ ແລ້ວແຂ້ວມັນບິນນະ. ຝົນຊິຕົກຄັກໆ ພີ່ນ້ອງເນາະມື້ນີ້. ບໍ່ໄດ້ຕົກດອກ. ຊິໄດ້ອັນເສຍເງິນຊື້ອັນເສື້ອກັນຝົນອີກແລ້ວເຮົາບາດ. ຍັງບໍ່ມີເງິນຢູ່ຊ້ຳ. ແວະມາແລ້ວ ທາງມັນ ມັນຢາກຂ້າບໍ່ໄດ້ເດ້. ໂອ້ຍ ໂອ້ຍ ຈະຢູ່ໃກ້ແລ້ວເດ້ນີ້ນະ. ໄປເລີຍບາດນີ້. ແມ່ນຫຍັງຫັ້ນນະ? ໂອ້ຍ ຊິປະສົບຜົນສຳເລັດອີກໜ້ອຍໜຶ່ງ. ເອົາແມ່ບໍ່ຕູນ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເນາະ. ເອົາ ຂຸດໄປມື້ລະເລັກລະນ້ອຍເນາະ ເບິ່ງອ້າຍລາວເຮັດນີ້. ຄ່ອຍເດີ ຄ່ອຍເດີ ຫັ້ນນະ ມີແຕ່ວ່າຄົນສູງມັນແຮງ ແລ້ວຄົນຜູ້ບໍ່ສູງກໍແຮງຄືກັນ. ຈັ່ງຊັ້ນລະຍົວະບ່າວຍາວສັບແຮງນະ ໄອ້ເນາະ ຜູ້ເຊົາວອກວອກຢູ່ຜູ້ ພໍ່ໜຸ່ມແວ່ນດຳ. ເອົາ ຄ່ອຍເຮັດໄປເນາະ. ເອົາ ດີອົກດີໃຈພີ່ນ້ອງເນາະ ເຫັນເພິ່ນຊ່ອຍກັນຮ່ວມມືກັນເຮັດ. ເອົາ ຄລິບນີ້ທາງບ່າວເຜິ້ງກໍຄອບຄົວນ້ອງເຈດີກໍຊິຂໍຕົວລ່ຳລາກ່ອນເນາະ ພົບກັນຄລິບໜ້າເນາະ. ກໍເຮັດໄປເດີ ໂດຍ ສະບາຍດີເຈົ້າ. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບມາຊົມຊ່ອງຢູທູບຂອງເພິ່ນຫຼາຍໆຄືເກົ່າ. ສຳລັບຄລິບນີ້ທາງບ່າວເຜິ້ງໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ.